ມາລອງດ່ານໃໝ່ ລອງດ່ານໃໝ່ເນາະ. ຕອນນີ້ເຮົາກໍໄດ້ຊື້ປີ້ເປັນທີ່ຮຽບຮ້ອຍແລ້ວເນາະ ຄ່າປີ້ກໍຜູ້ໜຶ່ງ 18,000. ສາທຸ ຈະເລີນພອນ ສັດທາຍາດໂຍມທ່ານສາທຸຊົນທັງຫຼາຍ. ມື້ນີ້ຄູບາກໍໄດ້ມາທີ່ດ່ານປາກຊັນ ເປັນດ່ານມິດຕະພາບແຫ່ງທີ 5 ເພິ່ນຫາກະເປີດໃໝ່ໆນີ້ແຫຼະເນາະ ເປີດວັນທີ 25 ທັນວາກີ້ນີ້ເນາະ. ມື້ນີ້ກໍວັນທີ 3 ເດືອນມັງກອນ ຄູບາກໍໄດ້ມາທີ່ດ່ານປາກຊັນ ເພື່ອຈະຂ້າມໄປງານປະຕິບັດທຳຢູ່ທີ່ອຳເພີເຊກາ. ແຕ່ຕອນນີ້ກໍກຳລັງຈະຖ້າລົດ ເພາະວ່າລົດກໍໄປເປັນເວລາ ຖ້າອີກປະມານເຄິ່ງຊົ່ວໂມງ ລົດເພິ່ນກໍມາແລ້ວເນາະ. ລໍຖ້າຕໍ່ໄປ ເປັນແນວໃດນັ້ນ ດຽວຖ່າຍບັນຍາກາດໃຫ້ເບິ່ງ. ສາທຸ. ກຳລັງຂ້າມຂົວບຶງການຄັ້ງແລກ. ເປັນແນວໃດ? ມາລອງດ່ານໃໝ່ ລອງດ່ານໃໝ່ເນາະ. ຕອນນີ້ເຮົາກໍໄດ້ຊື້ປີ້ເປັນທີ່ຮຽບຮ້ອຍແລ້ວເນາະ ຄ່າປີ້ກໍຜູ້ໜຶ່ງ 18,000. ເນຍ ຕອນນີ້ລົດມາແລ້ວ. ອັນນີ້ກໍລົດເມທີ່ໄປຂ້າມ. ອັນນີ້ຈຸດຂາຍປີ້ ເວລາທີ່ເຂົາຂາຍເນາະ. ອັນນີ້ລົດໂດຍສານໄປສົ່ງ. ໃນຊ່ວງນີ້ເພິ່ນກໍວ່າຍັງບໍ່ທັນໄດ້ເປີດເປັນປົກກະຕິເນາະ ຕ້ອງໄດ້ລໍຖ້າ. ຕອນນີ້ລົດມາ ແຕ່ກໍຕ້ອງໄດ້ລໍຖ້າອີກປະມານເຄິ່ງຊົ່ວໂມງ ທີ່ບໍ່ໄດ້ໄປກັບໄປກັບ ຄືຢູ່ໜອງຄາຍ ຄືຢູ່ສະຖານທີ່ຕ່າງໆ. ປົກກະຕິນີ້ລົດມາແລ້ວກະເອົາຄົນແລ້ວກະກັບໄປເລີຍ. ອັນນີ້ກໍລໍຖ້າອີກ 5 ໂມງນະ ຕອນນີ້ກະ 4 ໂມງ 20 ປາຍ. ນີ້ກໍຂຶ້ນມານັ່ງລໍຖ້າຢູ່ເທິງລົດ ຕາກແອໄວ້ກ່ອນ. ເມື່ອຍທ່າກໍນອນ ອ້າຍເອີຍ. ຕອນນີ້ກໍຖືວ່າເຮົາໄດ້ຂຶ້ນລົດມາເປັນທີ່ຮຽບຮ້ອຍແລ້ວ ກຳລັງເດີນທາງກະໄກໆ ຕາເວັນກຳລັງຕົກດິນ. ຕອນນີ້ຂຶ້ນຂົວແລ້ວໄດ໋ນີ້ນະ ຂຶ້ນສະພານເປັນທີ່ຮຽບຮ້ອຍແລ້ວ. ເບິ່ງດວງຕາເວັນ ອັນນີ້ພູຢູ່ທາງຝັ່ງລາວ ດວງຕາເວັນຢູ່ຝັ່ງໄທກະສວຍງາມເດ້. ນີ້ທາງບ້ານເຂົາ ເບິ່ງແຕ່ຫົນທາງ ໂອ້ຍ ຈະເລີນຫຼາຍ ກໍຄືທາງບ້ານເຮົາເນາະ. ບັນຍາກາດຕາເວັນກຳລັງຕົກດິນ ຊ່ວງ 4-5 ໂມງ. ຕອນນີ້ກໍໃກ້ຈະຮອດ ຕມ. ມີເດັກນ້ອຍເພິ່ນວ່າ ມີພະດ້ວຍ ພະດ້ວຍ ເພິ່ນວ່າ ໄຫວ້ກວ້າງໄປພັດອາຍເນາະ. ນີ້ ຕອນນີ້ເຮົາກໍລົງມາເປັນທີ່ຮຽບຮ້ອຍ. ບັນຍາກາດໃນຊ່ວງແລງ ລົດກໍຫຼາຍໆ ຢູ່ທາງດ້ານຂອງປະເທດໄທເນາະ. ອັນນີ້ອາຈານເພິ່ນວ່າ ໂອ້ຍ ເອົາຜ້າຫົ່ມໄປ ບ້ານເຮົາມັນໜາວ ເພິ່ນວ່າ. ລາງເທື່ອມັນໜາວ ທາງບ້ານເຮົາກະ ຜູ້ຂ້າກໍເອົາໄປຕາມເນາະ. ເອົາ ເດີນໄປເດີ ໄປຫາລົດເນາະ. ສາທຸ.